ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມອບເງິນຊ່ວຍເຫຼືອໄພນ້ຳຖ້ວມຢູ່ພາກໃຕ້ຂອງລາຊະອານາຈັກໄທ. ວັນທີ 15 ທັນວາ 2025 ທີ່ກະຊວງການຕ່າງປະເທດ, ທ່ານນາງ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຈິລັດສະຍາ ພິລານົນ ອຸປະທູດຊົ່ວຄາວແຫ່ງລາຊະອານາຈັກໄທ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ທ່ານຮອງລັດຖະມົນຕີ ຟອງສະໝຸດ ອັນລາວັນ ໄດ້ສະແດງຄວາມຍິນດີຕ້ອນຮັບທ່ານອຸປະທູດ ແລະ ຄະນະ, ພ້ອມທັງໄດ້ສະແດງຄວາມເຫັນອົກເຫັນໃຈຢ່າງສຸດຊຶ້ງ ຕໍ່ເຫດອຸທົກກະໄພນ້ຳຖ້ວມຢູ່ເກົ້າແຂວງພາກໃຕ້ຂອງລາຊະອານາຈັກໄທ ໃນທ້າຍເດືອນພະຈິກ 2025 ທີ່ຜ່ານມາ, ເຊິ່ງໄດ້ສ້າງຄວາມເສຍຫາຍຢ່າງໜັກໜ່ວງຕໍ່ຊີວິດ ແລະ ຊັບສິນຂອງປະຊາຊົນເປັນວົງກວ້າງ. ຕໍ່ການສູນເສຍດັ່ງກ່າວ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນຖານະປະເທດເພື່ອນບ້ານໃກ້ຄຽງ ທີ່ມີຄວາມຜູກພັນທາງດ້ານຍາດພີ່ນ້ອງ ແລະ ເປັນຄູ່ຮ່ວມຍຸດທະສາດ ເພື່ອການຈະເລີນເຕີບໂຕ ແລະ ການພັດທະນາແບບຍືນຍົງ, ລັດຖະບານ ແລະ ປະຊາຊົນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈຶ່ງໄດ້ປະກອບສ່ວນເງິນຊ່ວຍເຫຼືອຈຳນວນ 200,000 ໂດລາສະຫະລັດ ໃຫ້ແກ່ລັດຖະບານແຫ່ງລາຊະອານາຈັກໄທ, ໂດຍສະເພາະຄອບຄົວຜູ້ທີ່ໄດ້ຮັບຜົນກະທົບຕໍ່ເຫດອຸທົກກະໄພໃນຄັ້ງນີ້. ຕາງໜ້າຝ່າຍລາວມອບເງິນຈຳນວນດັ່ງກ່າວ ໂດຍທ່ານ ຟອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຕາງໜ້າຝ່າຍໄທຮັບໂດຍທ່ານນາງ ຈິລັດສະຍາ ພິລານົນ ອຸປະທູດຊົ່ວຄາວແຫ່ງລາຊະອານາຈັກໄທ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ນອກຈາກນີ້, ການນຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກໍໄດ້ສົ່ງສານສະແດງຄວາມເຫັນໃຈເຖິງການນຳຂອງລາຊະອານາຈັກໄທໃນສາມລະດັບ. ສອງຝ່າຍຍັງໄດ້ປຶກສາຫາລືກ່ຽວກັບພິທີເປີດນຳໃຊ້ຂົວມິດຕະພາບລາວໄທແຫ່ງທີ 5 ລະຫວ່າງບໍລິຄຳໄຊຫາບຶງການຢ່າງເປັນທາງການ ໃນວັນທີ 25 ທັນວາ 2025 ນີ້, ເຊິ່ງເປັນໜຶ່ງໃນໂຄງການຮ່ວມມືທີ່ເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດ, ກໍຄືການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນທາງການທູດ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ລາຊະອານາຈັກໄທ ຄົບຮອບ 75 ປີ ໃນເດືອນທັນວາ 2025, ທັງປະກອບສ່ວນຊ່ວຍອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ຂອງປະຊາຊົນ, ການເຊື່ອມໂຍງເຊື່ອມຈອດລະຫວ່າງສອງປະເທດເຂົ້າກັບພາກພື້ນ ຕາມແລວເສດຖະກິດຕາເວັນອອກຕາເວັນຕົກ, ກໍຄືເຮັດຄົມມະນາຄົມຂົນສົ່ງ, ການຄ້າ, ການທ່ອງທ່ຽວລະຫວ່າງສອງປະເທດ ມີຄວາມສະດວກ ແລະ ວ່ອງໄວຍິ່ງຂຶ້ນ, ເພື່ອນຳເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດ ລາວ ແລະ ໄທ. ໃນຂະນະດຽວກັນ, ທ່ານນາງ ຈິລັດສະຍາ ພິລານົນ ກໍໄດ້ສະແດງຄວາມຂອບໃຈເປັນຢ່າງຍິ່ງຕໍ່ລັດຖະບານ ແລະ ປະຊາຊົນລາວ ທີ່ໄດ້ປະກອບສ່ວນຊ່ວຍເຫຼືອ ແລະ ຈະນຳໃຊ້ເງິນຈຳນວນດັ່ງກ່າວໃຫ້ເກີດປະໂຫຍດສູງສຸດ ແກ່ຜູ້ທີ່ໄດ້ປະສົບເຄາະຮ້າຍໃນເຫດອຸທົກກະໄພໃນຄັ້ງນີ້ ເພື່ອຟື້ນຟູຈິດໃຈ ແລະ ຊີວິດການເປັນຢູ່ຂອງເຂົາເຈົ້າໃຫ້ກັບຄືນມາສູ່ສະພາບປົກກະຕິໂດຍໄວ.